ບາຍດີທຸກຄົນ, ມື້ນີ້ເຮົາກໍຊິມາເຮັດໜັງສືສົ່ງອາຈານທີ່ອາຈານມອບໝາຍໃຫ້, ກໍຊິເປັນໜ້າລັອກອິນ. ແລ້ວເຮົາກໍຈະມາເລີ່ມຢູ່ທີ່ HTML ກ່ອນ. ຕໍ່ມາເຮົາກໍຊິມາກົດໝາຍລວມ, ເລີ່ມທີ່ໝາຍລວມກ່ອນ ແລ້ວກົດແທັບ ເພື່ອເປັນການບອກ ປະກາດຜົນ ຫຼື ປະກາດການຕັ້ງຄ່າ ຫຼື HTML. ຕໍ່ມາເຮົາກໍຈະມາເພີ່ມອົງປະກອບຕ່າງໆເຂົ້າໄປໃນບອດີ້ ເຊິ່ງເຮົາກໍຈະສະຄຣິບເຂົ້າໄປເລີຍ. ເຊິ່ງເຮົາກໍຊິມາສະຄຣິບໄປຕອນເຮັດແລ້ວເລີຍ ແລ້ວກັບມາອະທິບາຍເທື່ອຫຼັງ. ບັດນີ້ກໍຈະແລ້ວແລ້ວເນາະ, ດຽວເຮົາມາເບິ່ງຜົນລັບກັນເລີຍ. ໂອເຄ ກໍຈະໄດ້ເປັນປະມານນີ້. ເລີ່ມຈາກຕົວແລກເນາະ ກໍຈະເປັນດິບໃຫຍ່ ເຊິ່ງຄຸມໜ້າທັງໝົດ. ເຊິ່ງເຮົາກໍຊິມາໃສ່ພອດມັນວ່າເມນຄອນເທນເນີ. ເຊິ່ງດິບທີສອງ ເຮົາກໍຈະມາເປັນບລັອກເອົາໄວ້ຄຸມໜ້າລັອກອິນທັງໝົດນີ້. ເຊິ່ງເຮົາຈະໃຊ້ຟອມເພື່ອເພີ່ມໜ້າອິນພຸດເຂົ້າໄປ. ຕໍ່ມາກໍຈະເປັນເຮດເດີສອງ ໂດຍເຮົາຈະຂຽນໃສ່ວ່າ ສະບາຍດີ. ນີ້ ແຕ່ຢ່າລືມເນາະວ່າທຸກອັນຕ້ອງໄດ້ໃສ່ຄລາສໃຫ້ມັນນຳ. ຕໍ່ມາເຮົາກໍຈະມາໃສ່ແທັກທົ່ວໄປເນາະ ໂດຍການໃສ່ວ່າ ກະລຸນາກອກຂໍ້ມູນເພື່ອເຂົ້າສູ່ລະບົບ. ຕໍ່ມາເຮົາກໍຈະມາໃສ່ອິນພຸດ ຫຼື ຢູເຊີເນມ ໂດຍໃຊ້ດິບເພື່ອຫຸ້ມມັນໄວ້. ໂດຍເຮົາຊິມາໃຊ້ຊະນິດອິນພຸດເປັນເທັກ ເພື່ອເກັບຕົວອັກສອນທົ່ວໄປ ແລ້ວໃຊ້ໄອດີເປັນຢູເຊີເນມ. ໂຕຕໍ່ມາກໍຈະເປັນເພຈໂຮນເດີ ໃສ່ເປັນຢູເຊີເນມ ກໍຊິມາສະແດງໂຕຢູ່ນີ້ ສະແດງເປັນໂຕໜັງສືຢູ່ນີ້. ຕໍ່ມາກໍຈະເປັນຣີແຄ ເພື່ອບັງຄັບໃຫ້ຜູ້ໃຊ້ຕ້ອງກອກຂໍ້ມູນ. ແລ້ວອິນພຸດຕໍ່ໄປກໍເປັນພາສເວີດ ເຮັດເປັນຄືຢູເຊີເນມເລີຍ ໂດຍເຮົາຊິປ່ຽນແຕ່ຊະນິດຂອງມັນເປັນພາສເວີດອັນດຽວ. ຕໍ່ມາກໍຈະມາສ້າງລິງໃຫ້ເພື່ອຜູ້ໃຊ້ລືມລະຫັດຜ່ານ ໂດຍໃຊ້ແທັກ A ແລ້ວໃສ່ຕົວໜັງສື ແລ້ວໃຊ້ດິບເພື່ອຫຸ້ມຕົວອັກສອນມັນໄວ້. ຕໍ່ມາເຮົາກໍຊິມາໃຊ້ປຸ່ມກົດ ໂດຍໃສ່ແທັກບັດຕັນ ແລ້ວໃສ່ຊະນິດເປັນຊັບມິດ. ຕໍ່ມາກໍຈະເປັນຂັ້ນຕອນສຸດທ້າຍ ເຮົາກໍຊິມາໃຊ້ລິງໃນບາງສ່ວນຂອງຕົວໜັງສື ໂດຍໃຊ້ແທັກ P ກັບແທັກ A ປະສົມກັນ. ຂັ້ນຕອນຕໍ່ມາກະເບິດເທົ່ານີ້ເນາະ. ຕໍ່ໄປກະເຮົາກໍຈະໄປເຮັດ CSS ໂດຍເຮົາຈະລິງສອງອັນໃຫ້ມັນເຊື່ອມກັນກ່ອນ. ຕໍ່ມາກໍຊິເປັນຂັ້ນຕອນເບື້ອງຕົ້ນ ເຮົາກໍຊິມາຣີເຊັດໃຫ້ແພດດິງກັບມາຈິນເທົ່າກັບ 0. ຕໍ່ມາກໍຊິເປັນຕົວນີ້ ຈະເຮັດໃຫ້ມາຈິນກັບແພດດິງລວມຢູ່ໃນຂະໜາດທີ່ເຮົາກຳນົດ. ເຮົາກໍຈະມາລອງເຊບເບິ່ງເນາະວ່າຊິມີຫຍັງປ່ຽນແປງ. ມາຈິນ ແພດດິງ ມັນກໍຈະຫຍັບເຂົ້າ. ຕໍ່ມາກໍຈະເປັນໃນສ່ວນຂອງບອດີ້ ໂດຍເຮົາຈະໃສ່ຮູບໃຫ້ມັນ. ໂດຍອັນແລກເຮົາກໍຈະລິງຮູບຢູ່ໃນໂຟນເດີ. ອັນທີສອງ ຈະເຮັດໃຫ້ຮູບກວ້າງທັງໝົດຢູ່ໃນບອດີ້. ຕໍ່ມາອັນທີສາມ ກໍຈະເຮັດໃຫ້ຮູບຢູ່ທາງກາງ. ອັນສຸດທ້າຍ ຈະເຮັດໃຫ້ຮູບບໍ່ເຄື່ອນ. ແລ້ວເຮົາກໍຈະມາລອງກົດເຊບລອງເບິ່ງວ່າມັນເປັນຈັ່ງໃດ. ຕໍ່ມາກໍຈະເປັນໃນສ່ວນຂອງ Wing Container ຫຼື ໃນສ່ວນຂອງບິດໃຫຍ່. ອັນທີໜຶ່ງກໍຈະເປັນເຟສ ສ່ວນອັນທີສອງ ອັນທີສາມ ກໍຈະຢູ່ໃນລະຫວ່າງກາງ ຢູ່ໃນລະຫວ່າງລວງນອນກັບລວງຕັ້ງ ໂດຍຈະເຮັດໃຫ້ຢູ່ໃນລະຫວ່າງກາງຂອງລວງນອນ ແລະ ລວງຕັ້ງ. ອັນນີ້ກໍຈະແມ່ນລວງສູງ 100%. ໂດຍມັນຈະເຮັດໃຫ້ບິດເທົ່າກັບ 100% ຂອງໜ້າຈໍ. ຕໍ່ມາກໍຈະເປັນແພດດິ້ງ ເຮັດໃຫ້ຈັດອົງປະກອບຂ້າງໃນຕ່າງໆໃຫ້ອອກຈາກຄອນເທນເນີ ຫຼື 1rem. ຕໍ່ມາກໍຈະມາລອງກົດເຊບເບິ່ງ. ຕໍ່ມາກໍຈະເປັນບລັອກທີ່ຫຸ້ມອິນພຸດຕ່າງໆໄວ້. ຕໍ່ມາເນາະ ກໍຈະເປັນສີບລັອກ ໂດຍຟັງຊັນຂອງ RGBA ເພື່ອກຳນົດຄ່າຂອງສີຄວາມໂປ່ງໃສ ແລະ ຄວາມໂປ່ງໃສ. ຕໍ່ມາກໍຈະມາປັບຄວາມຫ່າງທາງໃນໃຫ້ຫ່າງອອກຈາກຂອບ 2rem. ຕໍ່ມາກໍຈະມາປັບໃຫ້ຄວາມກວ້າງ. ຕໍ່ມາເຮົາກໍຊິມາປັບຄວາມມົນຂອງມຸມ. ແລ້ວຕໍ່ມາເຮົາກໍໃສ່ເປັນຄວາມກວ້າງຂອງບລັອກ ໂດຍໃສ່ເປັນ 100% ເລີຍ. ຕໍ່ມາກໍຈະເປັນຄວາມກວ້າງສູງສຸດ ໂດຍປັບໃຫ້ເປັນ 28rem. ບັດນີ້ເຮົາກໍຊິມາລອງກົດເຊບລອງເບິ່ງ. ຕໍ່ມາກໍຈະເປັນຄໍເລີ ໃສ່ເປັນສີຂາວຂອງຕົວໜັງສື. ຕໍ່ມາເຮົາກໍຊິມາປັບເຮດເດີເປັນສະບາຍດີ. ຕໍ່ມາອັນແລກເຮົາຈະໃສ່ເປັນຂະໜາດຄວາມໃຫຍ່ເປັນ 2rem. ຕໍ່ມາຄວາມໜາເປັນໂບນ ແລະ ຕົວທີສາມເຮັດໃຫ້ເຮດເດີຢູ່ທາງກາງ. ອັນສຸດທ້າຍແມ່ນເຮັດໃຫ້ມັນຫ່າງຈາກທາງລຸ່ມເປັນ 0.5rem. ຕໍ່ມາເຮົາກໍຈະມາເຮັດກັບຕົວໜັງສືຕົວນີ້ ເຮັດໃຫ້ມັນຢູ່ທາງກາງ ແລ້ວຫ່າງຈາກທາງລຸ່ມ. ບັດນີ້ເຮົາກໍຊິມາປັບໃຫ້ອິນພຸດສອງອັນນີ້ຫ່າງອອກຈາກກັນ. ຫຼັງຈາກນັ້ນເນາະ ເຮົາກໍຊິມາປັບໃນສ່ວນຂອງອິນພຸດເອງ. ອັນແລກເນາະ ກໍຊິເປັນຄວາມກວ້າງ, ອັນທີສອງແມ່ນຄວາມຫ່າງຂອບທາງໃນ, ອັນທີສາມແມ່ນໃສ່ເສັ້ນຂອບ, ອັນທີສີ່ເຮັດໃຫ້ຫົວມຸມເປັນຂອບມົນ, ອັນທີຫ້າໃສ່ສີພື້ນຫຼັງ, ອັນທີຫົກສີຂອງຕົວໜັງສືທີ່ເພີ່ມເຂົ້າໄປ. ຕໍ່ມາແມ່ນສີຂອງສອງໂຕນີ້ເນາະ ເພື່ອທີ່ເຮັດໃຫ້ສີມັນແຈ້ງຂຶ້ນ. ຕໍ່ມາກໍຈະເປັນລິງ ຫຼື ລະຫັດຜ່ານ ໂດຍເຮົາຈະໃສ່ສີມັນ ແລ້ວເອົາໂຕຂີດກ້ອງອອກ. ກົດ. ອັນແລກເນາະ ກໍຈະເປັນຄວາມກວ້າງ, ຕໍ່ມາອັນທີສອງຈະເປັນຄວາມຫ່າງຂອບຂອງໃນ ທາງໃນ, ອັນທີສາມ ລົບເສັ້ນຂອບອອກ, ອັນທີສີ່ ເຮັດໃຫ້ຫົວມຸມເປັນຂອບມົນ, ອັນທີຫ້າ ສີຂອງພື້ນຫຼັງໃຫ້ເປັນສີຂາວ, ອັນທີຫົກ ເຮັດໃຫ້ໂຕໜັງສືເປັນສີດຳ. ຕໍ່ມາອັນທີເຈັດກັບອັນທີແປດ ແມ່ນກຳນົດຂະໜາດ ແລະ ຄວາມໜາຂອງໂຕໜັງສື. ອັນສຸດທ້າຍ ແມ່ນເວລາເຮົາເອົາເມົາສ໌ໄປຈີ້ໃສ່ເນາະ ມັນກໍຈະເປັນຮູບມື. ເວລາເຮົາຊິເອົາເມົາສ໌ໄປຈີ້ໃສ່ເພື່ອໃຫ້ມັນສະຫວ່າງຂຶ້ນ, ເຮົາກໍຊິມາໃສ່ຕົວນີ້. ຕໍ່ມາເຮົາກໍຊິມາປັບລິງສອງອັນນີ້ເພື່ອໃຫ້ມັນຫຍັບອອກ ແລ້ວຍ້າຍໂຕໜຶ່ງ ຍ້າຍໄປຢູ່ຝັ່ງຂວາ. ມາຮອດຂັ້ນຕອນນີ້ແລ້ວເນາະ ໜ້າລັອກອິນຂອງເຮົາກະແລ້ວແລ້ວ, ດຽວເຮົາຊິມາລອງ ລອງເລັດ ຮອດເລັດ ປັດສີດ ຫອຍມັນເນາະ. ແລ້ວເດີ ຂອບໃຈ.